ຊື່ຈັນ. ສາວຈັນເນາະ. ເອີ ເອື້ອຍຈັນ ສາວຈັນເນາະພີ່ນ້ອງ. ນີ້ເພິ່ນກໍບໍ່ຂີ້ຄຸຍເນາະ. ໂອ້ ອ້າຍຊິຖາມເດີວ່າ ຖ້າສົມມຸດ ຖ້າເຈົ້າເບິດຫ້າຄົນນີ້ມີຜົວຜູ້ດຽວ ຖ້າເຈົ້າຊິແບ່ງກັນຈັ່ງໃດ? ຮະ? ສາວຍ່າ ສາວບັນ ຫາກະຖາມ ອັນໜຶ່ງເຂົາຂາຍເທົ່າໃດ? ວັດທະນະຂອງເຮົາແຂ່ງກັນບໍ່ໄດ້ ເອົາໄປກັນແລ້ວ ອາຍເຂົາ ໂອ້ຍ ເອີຍ. ບັນຍາກາດຢູ່ບ້ານດົງນາຄຳ ເມືອງໄຊບົວທອງ ແຂວງຄຳມ່ວນພີ່ນ້ອງ. ສະບາຍດີພີ່ນ້ອງ ມາພົບກັບບ່າວສຸກອີກຕອນໜຶ່ງພີ່ນ້ອງ. ຕອນນີ້ບ່າວສຸກໄດ້ມີໂອກາດເນາະພີ່ນ້ອງເນາະ ມາບ້ານດົງນາຄຳ ເມືອງໄຊບົວທອງ ເປັນຄັ້ງທຳອິດພີ່ນ້ອງ. ຫຼັງຈາກທີ່ວ່າມື້ວານກໍມາພ້ອມກັບອ້າຍແຕງຄຳເນາະພີ່ນ້ອງເນາະ ມາໃນງານເທພື້ນພະທາດດຳ ເພິ່ນກໍສະເຫຼີມສະຫຼອງເລີຍ. ມື້ນີ້ບ່າວສຸກກະຍັງຢູ່ບ້ານດົງນາຄຳນີ້ພີ່ນ້ອງ ຊ່ວງແລງ. ດຽວບ່າວສຸກພາໄປເລາະເບິ່ງເນາະ ໝູ່ບ້ານຊົນເຜົ່າ ຫຼັກໆກໍແມ່ນຊົນເຜົ່າຜູ້ໄທ ແລ້ວກໍຊົນເຜົ່າລາວເທິງພີ່ນ້ອງ ຢູ່ບ້ານນີ້ເນາະ. ດຽວເຮົາໄປເລາະເບິ່ງວ່າຊ່ວງແລງໆນີ້ເພິ່ນກຳລັງເຮັດຫຍັງກັນຢູ່ພີ່ນ້ອງ. ເຮືອນຊານບ້ານຊ່ອງກໍມີຫຼາຍຮູບຫຼາຍແບບ ຄືອັນນີ້ກໍເພິ່ນກໍແອ້ມຝາດ້ວຍແປ້ນ ແລ້ວກໍຝາໄມ້ເຮ້ຍທັງນັ້ນພີ່ນ້ອງ ແຕ່ລະບ້ານເພິ່ນ. ອັນເປັນໝູ່ບ້ານ ສອງບ້ານນີ້ກໍໃຫຍ່ ກວ້າງໃຫຍ່. ອັນນີ້ກໍໂຕງົວເນາະ ອັນນີ້ກໍບ້ານ ອໍ ບ້ານນີ້ພີ່ນ້ອງ. ອັນນີ້ກໍຄືແອ້ມດ້ວຍຝາໄມ້ເຮ້ຍ. ໂອ້ ສະບາຍດີ ສະບາຍດີ. ກຳລັງເຮັດອະໄລຢູ່ຊ່ວງແລງໆ? ເກືອໝູ. ເອີ ສະບາຍດີ ສະບາຍດີ. ນີ້ ອັນນີ້ເກືອໝູຊ່ວງແລງໆ. ເຮົາໄດ້ເຝົ້າບໍ່? ໄດ້ເຝົ້າບໍ່? ເອີ ຢ້ານໂຕນັ້ນມາ. ເອີ ພີ່ນ້ອງ ເກືອໝູ ເອີ ລູກສາມໂຕຫວາ ຫຼາຍຢູ່ເນາະ ສົງໄສເນາະ. ຂາຍໝົດແລ້ວ ສີ່ໂຕ ແລ້ວກໍໃຫ້ລຸງໂຕໜຶ່ງ. ເອີ ໃຫ້ລຸງແລ້ວນະ. ກໍມີສວນຜັກເພິ່ນ ພີ່ນ້ອງ ບັນຍາກາດນີ້. ເອີ ເຮົາເອົາຫຍັງເກືອມັນນີ້? ເກືອ ເອົາເຂົ້າເນາະ. ເອີ ແບບໜຶ້ງເລົ້າຫວາ ບໍ່ແມ່ນຫວາ? ເຂົ້າແທ້ໆເລີຍ ເຂົ້າເຮົາຕຳຫວາ? ບໍ່ແມ່ນ ເຂົ້າແບບດອງແລ້ວເລີ ແລ້ວກໍເອົາມາເກືອໝູ. ເອີ ເຫຼືອດອງ. ເອີ ເຫຼືອດອງ ພີ່ນ້ອງ ຂະໜາດເລີຍ. ບັນຍາກາດຢູ່ບ້ານດົງນາຄຳເນາະ. ມື້ຄືນໄດ້ໄປອັນບຸນບໍ່? ບໍ່ໄດ້ໄປ ບໍ່ໄດ້ໄປ ມີລົດ. ບໍ່ໄດ້ຍ່າງໄປບໍ່ ຢູ່ໃກ້ໆນີ້? ບໍ່ໄດ້ຍ່າງ ຂີ້ຄ້ານໄປ. ເອີ ໂດຍໆ ບໍ່ໄດ້ໄປ ກະປະມານຫຼັກສອງຫຼັກພຸ້ນເນາະ ປະມານຫຼັກໜຶ່ງ ຫຼັກສອງຫຼັກ. ເອີ ໂດຍໆ ເຮົາໄດ້ເຝົ້າເນາະ ເຮົາໄດ້ເຝົ້າເດ້. ເອີ ວ່າແທ້ກໍຂໍອະນຸຍາດ ເອື້ອຍຊື່ແນວໃດເນາະ? ຊື່ຈັນ. ສາວຈັນເນາະ. ເອີ ເອື້ອຍຈັນ ສາວຈັນເນາະພີ່ນ້ອງ. ອັນນີ້ເຮົາຢູ່ຫຼາຍຄົນບໍ່? ຫ້າຄົນ. ຢູ່ຫ້າຄົນ. ເອີ ມີພໍ່ມີແມ່ ມີ ແລ້ວກໍ ເອີ ເອື້ອຍກະແຕ່ງງານແລ້ວບໍ່? ຂໍອະນຸຍາດຖາມ. ຍັງ. ບໍ່ທັນໄດ້ແຕ່ງງານຫວາ? ບໍ່ມີ. ເອີ ກະຍັງບໍ່ທັນໄດ້ແຕ່ງງານເນາະ. ເອີ ເອົ້າ ເປັນຫຍັງຈັ່ງບໍ່ແຕ່ງງານປານນີ້? ບໍ່ມີໃຜມັກ. ສ້າງວ່າເນາະ ສ້າງ ເອີ ເອົ້າ ອັນນັ້ນບໍ່ແມ່ນບໍ່? ບໍ່ແມ່ນສາມີບໍ່? ບໍ່ ອ້າຍເດ້ນະ. ອ້າຍຫວາ? ເອີ ເອີ ຄືມີພີ່ນ້ອງຈັກຄົນນະ? ຫຼາຍຄົນນະ. ຫຼາຍຄົນນະ ແຕ່ວ່າຢູ່ນີ້ລະມີແຕ່ຫ້າຄົນ. ເອີ ຄົນອື່ນລະອອກເຮືອນໝົດແລ້ວ. ແມ່ນ. ເອີ ຄືເອື້ອຍລະເປັນລູກຄົນທີເທົ່າໃດ? ຫຶ? ຄືເປັນລູກຄົນທີເທົ່າໃດ? ບໍ່ຮູ້. ບໍ່ຮູ້ຫວາ? ຄົນທີສາມ ຄົນທີສີ່ ຫຼືວ່າເປັນລູກສາວກົກບໍ່? ພວກອ້າຍລະເປັນລູກກົກ ຂ້ອຍລະລູກກາງ. ລູກກາງ ເອີ ກະສະແດງ ແມ່ນໆ ເອີ ອັນຜູ້ນັ້ນລະອ້າຍກົກຫວາ? ແມ່ນ. ເອີ ລົງມາລະເປັນເອື້ອຍເນາະ. ຄືວ່າລູກສາວກົກກໍແມ່ນເນາະ ເພາະວ່າຜູ້ຊາຍກໍເປັນຊາຍກົກ ອັນນີ້ເປັນສາວກົກເນາະ. ແຕ່ວ່າຜູ້ກົກເປັນຜູ້ນັ້ນ. ເອີ ສະແດງວ່າຍັງໂສດເນາະ. ເອີ ໂສດແທ້ບໍ່? ໂສດແທ້. ເອີ ສາວຈັນເນາະ ສາວຈັນ. ອາຍຸຈັກປີລະສາວຈັນ? 18 ປີ. ຜູ້ບັກງາມໆເລີຍ. ບໍ່ໜ້າເຊື່ອວ່າຍັງໂສດ ຄິດວ່າແຕ່ງງານແລ້ວ. ບໍ່ມີໃຜມັກ. ນີ້ພີ່ນ້ອງ ຜູ້ບັກງາມໆເລີຍ. ຫຼັງຈາກທີ່ວ່າຊ່ວງແລງໆ ຄືເຮົາອັນເກືອໝູເກືອ ເຮົາເຮັດຫຍັງແດ່? ເຮັດວຽກເຮືອນ ໜຶ້ງເຂົ້າໜຶ້ງນ້ຳນີ້ຫວາ? ໜຶ້ງເຂົ້າຢູ່ເຮືອນນະ. ລ້າງຖ້ວຍຈານ. ກໍຄືວ່າເຮັດວຽກເຮືອນເຮົາແຫຼະເນາະ ເຮັດວຽກເຮືອນຂອງເຮົາ. ໂດຍ ລ້າງຖ້ວຍຈານ ຫົດຜັກຫົດໝີ່. ແມ່ນ. ສະແດງວ່າວຽກເຮືອນຫຼາຍ ເຮົາສ່ວນຫຼາຍກໍເຮົາເນາະ ເຮົາເປັນກົກ. ນີ້ ກໍສະແດງວ່າເກືອບທຸກຢ່າງເນາະ. ແມ່ນ. ສົມມຸດສາວຈັນເມືອຜົວແລ້ວ ຜູ້ໃດຢູ່ນຳແມ່ບັດນີ້? ເອົາລູກໃພ້ມາ. ເອົາລູກໃພ້ເນາະ ໃຫ້ອ້າຍມາຢູ່ນຳ. ດຽວເຮົາເກືອໝູແລ້ວ ເຮົາເຮັດຫຍັງຕໍ່? ຫົດຜັກ. ຫົດຜັກ. ຕາມສະບາຍເລີຍ ຕາມສະບາຍ. ດຽວອ້າຍສຸກຊິເບິ່ງໂຕຫົດຜັກນັ້ນຈັກໜ່ອຍ. ແໝ ຊິໄປເບິ່ງສາວຈັນຫົດຜັກ. ເຮົາເປີດນ້ຳບະ ປິດນ້ຳບະ ສາວຈັນ? ຕາມສະບາຍເລີຍເນາະ ຕາມສະບາຍເລີຍ. ພີ່ນ້ອງ ດຽວເບິ່ງສາວຈັນຫົດສວນພີ່ນ້ອງ. ນີ້ ນ້ອງຜູ້ສາວຫົດສວນ. ໂອ້ໂຫ ເປີດແລ້ວຫວາ ສາວຈັນ? ເປີດນ້ຳແລ້ວຫວາ? ນ້ຳຄືບໍ່ມາ? ນ້ຳບໍ່ອອກຫວາ? ມັນປິດຢູ່ໄດ໋ນັ້ນ ແມ່ນບໍ່? ປິດຢູ່ໄດ໋ນັ້ນ. ລືມ ເບິ່ງ. ດຽວໃຫ້ເຈົ້າຂອງຂຶ້ນເອົາ ດຽວອ້າຍສຸກຊິພະລາດ. ເຮືອນສູງ ເຮືອນສູງຂະໜາດເລີຍ. ນີ້ ເພິ່ນກໍບໍ່ຂີ້ຄຸຍເນາະ. ໂອ້ ຊ່ວງແລງ ຄືສາວຈັນເປີດນ້ຳ. ໂດຍ. ຖ້າສາວຈັນນີ້ ນ້ຳປະປາຫວາ? ແມ່ນ. ອັນນັ້ນກະ ສົມມຸດເຮົາໃຊ້ຫຼາຍກະໄດ້ເສຍເງິນຫຼາຍຫວາ? ແມ່ນ. ໂອ້ ໂດຍ ໂດຍ ໂດຍ. ຄິດວ່າແບບເພິ່ນເຮັດນ້ຳລິນແມ່ນຫຍັງໃຫ້. ນີ້ ຂ້າເບິ່ງນະ. ອ້າວ ມັນຄືບໍ່ອອກ? ເນາະ ງຶດເນາະ ເປັນ ນ້ຳໝົດບໍ່? ສົງໄສ ນ້ຳໝົດບໍ່? ທຳມະດາມັນ ທຳມະດາເປີດແລ້ວເດ້ ເປີດນ້ຳ ເປັນຫຍັງນະ? ໂອເຄ ບໍ່ເປັນຫຍັງ ບໍ່ເປັນຫຍັງ ສົງໄສ. ໂອ້ ງົງເນາະ. ງຶດ ປົກກະຕິນີ້ນ້ຳມາຢູ່ເນາະ. ໂດຍ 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 ໂດຍ. ໂອເຄ ຂອບໃຈ. ດຽວອ້າຍສຸກຈະໄປເລາະຕໍ່ກ່ອນ. ໂອເຄ ແຕ່ມີໂອກາດຈັ່ງມາຫຼິ້ນນຳອີກ. ດຽວອ້າຍສຸກຖ່າຍຮູບນະ ໜຶ່ງ ສອງ. ຂອບໃຈຫຼາຍໆເດີ ສາວຈັນ ສາວສວຍເຮົາ. ໄປພີ່ນ້ອງ ດຽວໄປເລາະຕໍ່ກ່ອນ ໃຫ້ເພິ່ນເຮັດວຽກຕໍ່ເນາະ. ງຶດເນາະ ປົກກະຕິກໍນ້ຳມາ ມື້ນີ້ເພິ່ນນ້ຳບໍ່ມາເນາະ ໜ້າຈະນ້ຳໝົດເນາະ. ໂອເຄ ຂອບໃຈເດີ. ໂດຍ. ເບິ່ງຕາເພິ່ນຄັກໆກ່ອນ ຜູ້ບັກງາມໆເລີຍ. ໄປກ່ອນ. ເຮົາເລາະໄປທາງນີ້ໄດ້ບໍ່ ສາວຈັນ? ຫຼືວ່າທາງນີ້ໄດ້ຢູ່ເນາະ? ໄດ້. ໂອເຄ ຂອບໃຈເດີ. ໂດຍ. ພີ່ນ້ອງ ດຽວເຮົາໄປເລາະທາງນີ້ກັນຕໍ່ພີ່ນ້ອງ. ພີ່ນ້ອງ ດຽວເຮົາມາຍ່າງເບິ່ງໂຊນນີ້ແຫຼະພີ່ນ້ອງ. ເຮືອນໂຊນນີ້ກະຕິດກັນຫຼາຍ. ເອົ້າ ໄປທາງໃດລະຊະ? ໄປທາງໃດ? ໄປຖ່າຍ. ດຽວເຂົ້າມາຫຼິ້ນນຳແດ່ເດີສາວໆ. ມາຫຼິ້ນຫວາ? ສາວບັນ ບັງ ຄິດວ່າບັນ ບັງ ບັນເນາະ. ບັນ. ສາວບັນນີ້ພີ່ນ້ອງ ສາວບັນ ເພາະວ່າໃນ EP ກ່ອນເນາະ ບ່າວສຸກກໍຂຶ້ນໄປຫຼິ້ນເຮືອນເພິ່ນແລ້ວເນາະ. ນີ້ ອັນນີ້ຊື່ແນວໃດ? ຍາ. ສາວຍາ. ໂດຍ. ສາວຍາ. ສະພາບຂອບຕາ. ງາມ ງາມ. ອັນນີ້ແມ່ນເຮືອນສາວຍາຫວາ? ໂດຍ. ເອົ້າ ຜູ້ນັ້ນລະໄປໃສຊະ? ເຂົ້າຫ້ອງນ້ຳ ໄປຖ່າຍ ຖ່າຍກ້ອງ. ເດີ ພີ່ນ້ອງ ຊ່ວງແລງໆ ບັນຍາກາດຊ່ວງແລງໆ ສາວພັນສາວງາມ. ໂອ້ຍ ຊ່ວງແລງໆນີ້ເພິ່ນເຮັດຫຍັງຢູ່ເຮືອນສາວບັນ? ເຮັດວຽກເຮືອນບໍ່? ຍັງບໍ່ໄດ້ເມືອເຮືອນຢູ່ ພໍໄດ້ນັ່ງຫຼິ້ນຢູ່ນີ້ຈະໝົດມື້. ໂສ້ເລື່ອງຜູ້ບ່າວຜູ້ແພ້ວເນາະ. ສາວຍາກະບໍ່ທັນໄດ້ແຕ່ງງານບໍ່? ຍັງ ຍັງໂສດຢູ່. ກະຍັງໂສດຢູ່. ໂສດ ໂສດແຕ່ມື້ນີ້. ໂສດຕະຫຼອດ. ບໍ່ໃຫ້ຜູ້ສາວ ເປັນຫຍັງນີ້? ບໍ່ໄດ້ຜູ້ສາວບ້ານເຮົາຫຼາຍເນາະ ຫຼາຍເນາະ. ຫຼາຍ. ຫຼາຍໄດ໋ ສູ່ເຫັນຜູ້ສາວບ້ານເຮົາຫຼາຍໆ. ສາວບັນ ສາວຍາ ສາວຍາ ແຕ່ລະມື້ເຮັດຫຍັງຢູ່ສາວຍາ? ຢູ່ເຮືອນເນາະ. ເປັນຫຍັງນີ້? ມັນເປັນຫຍັງນີ້? ອາຍ ອາຍ. ໂອ້ຍ ຊິອາຍຫຍັງເນາະ. ນີ້ຄືສາວບັນນີ້ກໍຍັງບໍ່ອາຍນີ້. ເບິ່ງສະພາບຕີແຕ່ນ້ອຍ. ມາຫຼິ້ນດົນລະສາວບັນມາ? ມາແຕ່ເຊົ້າ. ມາແຕ່ເຊົ້າ. ຍັງບໍ່ໄດ້ເມືອ. ຊ່ວງນີ້ແບບກະວຽກບໍ່ຫຼາຍເນາະ ວຽກແບບເຮົາແບບອັນວຽກໄຮ່ວຽກສວນເຮົາກະເຮັດ ກະຫຼາຍບໍ່? ບໍ່ ບໍ່ຫຼາຍເນາະ. ແຕ່ຍາມໄຮ່ຍາມນາຈັ່ງມີວຽກ. ກໍສະບາຍເນາະ. ໂອ້ ສະບາຍ ສະບາຍ. ສາວຍາເດ້ ສາວຍາເດ້ ມີນາບໍ່? ສາວຍາມີນາຫຼາຍບໍ່? ມີ. ບໍ່ຢາກໃຫ້ອ້າຍສຸກມາຊ່ອຍບໍ່? ມາແລ້ວ. ຍາມຝົນເນາະ. ໂດຍ. ຍາມຝົນນີ້ນ້ຳບໍ່ຖ້ວມທາງບໍ່? ບໍ່. ກະມາໄດ້ຢູ່ເນາະ ກະມາໄດ້ຢູ່ ສາວຍາ. ກຳລັງຕົ້ມແມ່ນຫຍັງຢູ່ເນາະ ກະບໍ່ຮູ້ ມັນຈະຕົ້ມນ້ຳຕົ້ມຫຍັງຢູ່. ເດີ ພີ່ນ້ອງ ບັນຍາກາດຢູ່ບ້ານດົງນາຄຳ. ເດີພີ່ນ້ອງ. ໂອ້ ສະບາຍດີເພ ສະບາຍດີ. ໂດຍ ຢູ່ດີມີແຮງ. ເຮັດອະໄລຢູ່ແມ່? ເຮັດຫຍັງຢູ່? ກຳລັງເຮັດອະໄລຢູ່? ບໍ່ໄດ້ເຮັດອະໄລຢູ່ລະນະ. ແລ້ວລູກເອີຍ. ໂອ້ ຫາກັນໜຶ້ງເຂົ້າ. ໂດຍ ໂດຍ ໂດຍ. ໂອ້ ສະບາຍດີ ສະບາຍດີ. ຄືວ່ານອນຄັກ. ເຢັນເນາະ ເຢັນ ເຢັນ ເຢັນ. ບໍ່ໄດ້ເຢັນແລ້ວ. ນຶກວ່າໄດ້ເຢັນ. ອ່ະ ພີ່ນ້ອງ ດຽວເຮົາມາລອງໂຊນນີ້ກັນຕໍ່. ຄັກເດ້ພີ່ນ້ອງ ເຮືອນເພິ່ນ. ໂອ້ ສຸດແລ້ວເນາະເອື້ອຍ ສຸດແລ້ວ. ໄປພີ່ນ້ອງ ມາລອງໂຊນນີ້ກັນຕໍ່. ມີແຕ່ເຮືອນຫຼັງໃຫຍ່ໆ ພີ່ນ້ອງ. ສະບາຍດີ ສະບາຍດີ. ພໍດີສຸດເນາະ ວັນນີ້ພໍດີສຸດບ້ານເລີຍ. ດຽວພີ່ນ້ອງ ດຽວເຮົາມາເລາະທາງນີ້ກັນຕໍ່ພີ່ນ້ອງ. ຊ່ວງແລງໆນີ້ ຕອນນີ້ຫັ້ນ 17 ໂມງ 4 ນາທີແລ້ວພີ່ນ້ອງ ເພິ່ນກະໜ້າຈະກຽມເຮັດວຽກເຮືອນວຽກຊານຫຍັງຢູ່. ຄັກແຮງພີ່ນ້ອງເອີຍ ບັນຍາກາດ. ມື້ນີ້ບໍ່ໄດ້ຂາຍເລກບໍ່? ເລກບໍ່ອອກເນາະມື້ນີ້ເນາະ. ໂດຍ ໂດຍ ໂດຍ. ບັນຍາກາດພາຍໃນບ້ານສຳລັບ ຍັງເລາະ ຍັງເລາະ. ໂອ້ ຜູ້ສາວ ສຸດໆ ເລີຍ. ສະບາຍດີ ສະບາຍດີ. ໂອ້ ເພິ່ນນ້ອຍເນາະ. ໂອ້ ຖືກໃຈ ຢາກໄດ້ຂະໜາດເລີຍເນາະ. ຊື່ແນວໃດ? ແມ່ ຊື່ແນວໃດ? ອັນນີ້ຫະ? ໂດຍ ສາວລາ ສາວລາ ລູກສາວລາບໍ? ຊື່ລາ ເອີຍ. ໄດ້ປີປາຍແລ້ວຫວາ? ຍັງທັນຮອດປີເດ້. ໂອ້ ເດືອນ 5 ມັນເປັນຫະ. ເດືອນ 5 ຈັ່ງຮອດປີ. ໄງ ປະດົກໄງ. ໂອເຄ ຂອບໃຈເດີ ບາຍບາຍ ບາຍ. ຕ້ອງການມືຄີບອດມືກອງໄດ້ ຍອດ ບາຍ ບາຍ. ກະກັບມາທາງເຮືອນທີ່ວ່າບ່ອນເຮົາຈອດລົດຢູ່ນັ້ນແຫຼະພີ່ນ້ອງເນາະ. ເພາະວ່າອັນນັ້ນພີ່ນ້ອງ ມັນກວ້າງແຮງ ເລາະໄດ້ເລີຍກໍ ຄືຍ່າງຫຼີກໄກແທ້ ຄືຍ່າງຫຼີກໄກແທ້. ນອນຢູ່ຫັ້ນແຫຼະ ເອົາໄວ້ກໍໄດ້ ເນີ ເພິ່ນໄປໃສລະ ເຫັນຜູ້ສາວຂຶ້ນໄປ. ລາວຊື່ຈັນຫວາ? ສາວຈັນຫວາ? ສາວຈັນແມ່ນຫວາ? ສາວຈັນ ຮອດບໍ່ເຫັນຊ້ຳ ຜູ້ສາວ. ລາວ ສາວຈັນ ສາວຈັນກໍບໍ່ທັນໄດ້ແຕ່ງງານຫວາເນາະ? ຄົນໄທທັນແຕ່ງ ແຕ່ງງານມັນກໍບໍ່ແມ່ນຜູ້ສາວແລ້ວ. ສະເພາະອາຍໆຢູ່ເນາະ ຜູ້ສາວນີ້ອາຍຂະໜາດ. ສາວຈັນ ໂອ້ຍ ລີຄົນກໍບໍ່ຢ້ານຄົນເຫັນ ໄປລີແລ້ວ. ໂອ້ ບໍ່ໄດ້ເຫັນຊ້ຳ ເຫັນແຕ່ຢູ່ໄກໆ. ເອົາແລ້ວ ໂອ້ ໄປລີແລ້ວ ໄປລີ. ມື້ໜ້າເລີຍຫາໝູ່ໄປນຳ. ແບບອາຍເນາະ ເຫັນແບບຜູ້ບ່າວຜູ້ນັ້ນມາລະອາຍ ປົບເລີຍ. ຜູ້ບ່າວຜູ້ເຖົ້າກັນຫຼາຍຄົນຊຸມແຊວມັນກໍຍັງວ່ານະ. ໄປກ່ອນ. ບໍ່ໄດ້ຜົວງ່າຍດອກ ຕາມເບິ່ງຊິ ບໍ່ໄດ້ຜົວແລ້ວ ແຫ້ງແລ້ວ. ຢາກເຫັນກໍບໍ່ໄດ້ເຫັນ ເຫັນແຕ່ຢູ່ໄກ ໆ. ບໍ່ໄດ້ທາງໝູ່ ຫຼິ້ນໝູ່ມັນກໍຍັງບໍ່ມີ. ບໍ່ມີໝູ່ໄປຫຼິ້ນ ເຂົາແລ້ວໄປເຂົາ ໄປ ໄປ ໄປນຳແມ່ ບໍ່ຮູ້ລະ. ໄປນຳແມ່ ແລ້ວແມ່ຖາມໃຫ້ຊື້ເພີ່ມ. ຖ້າຊື້ກິນກໍໃຫ້ແມ່ຊື້ໃຫ້. ອັນນີ້ລະແມ່ເນາະ ແມ່ສະບັນ. ອັນນັ້ນລະພໍ່ບໍ? ແມ່. ອັນນີ້ລະແມ່. ມາເບິ່ງແມ່ເດີດູ. ໂອ້ຍ ຢ່າເຮັດແນວນັ້ນນະ ແຮງອາຍກໍໄດ້. ແຮງອາຍ ເຂົາບອກອີນາຍຊ່າງເດ້. ງາມ ແມ່ງາມ. ໂອ້ຍ ລູກກໍຢາກເຫັນ ເພິ່ນຍັງບໍ່ທັນໄດ້ແຕ່ງງານເນາະແມ່ເນາະ ຍັງໂສດຢູ່ເນາະ. ເຫັນແຕ່ຢູ່ໄກໆ. ອ້າວ ໄປໃສແລ້ວ? ກະຢູ່ເຮືອນນີ້ແຫຼະເນາະ ໄປກະເຮັດວຽກເຮືອນເນາະແມ່ເນາະ ເຮັດວຽກເຮືອນທຳມະດາ. ໂອ້ຍ ບໍ່ໄດ້ເຫັນຊ້ຳ ເທື່ອໜ້າພຸ້ນແຫຼະຈັ່ງໄດ້ມາຈອບເບິ່ງ. ພີ່ນ້ອງ ກໍຄືຈັກບໍ່ຮູ້ວ່າເພິ່ນໄປໃສເນາະ ບໍ່ຮູ້ວ່າເພິ່ນໄປໃສ. ໄປ ພີ່ນ້ອງ ຕອນນີ້ກະບ່າວສຸກກະກັບ ໃກ້ຮອດເຮືອນທາງໃນບ້ານແລ້ວ ບ່ອນທີ່ເຮົາຈອດລົດກະຈະໄດ້ກຽມກັບບ້ານແລ້ວພີ່ນ້ອງ ກຽມໂຕກຽມກັບບ້ານແລ້ວ. ຄື ອ້າວ ຄົບເລີຍ ຄົບເລີຍ. ດຽວຊິໃຫ້ບ່າວສຸກເລືອກນະ ເຂົ້າໄປດູ ເຂົ້າໄປຢູ່ກາງດົງນາຄຳດູ. ຖ່າຍຮູບອະ. ເຈົ້າຢູ່ເຄິ່ງກາງເລີຍ ເຈົ້າຊິໄດ້ຢູ່ກາງດົງນາຄຳຄັກໆເລີຍແຫຼະ. ເອີ ຢູ່ເຄິ່ງກາງເລີຍ. ເອີ ອ້າຍຊິສຳພາດ ເຂົ້າໄປໂລດ ໃກ້ໆຜູ້ສາວ ຜູ້ສາວຫ້າຄົນພຸ້ນນະ ມາໄດ໋. ອ້າວ ນີ້ໆ ໂອ້ຍ ຜູ້ສາວເຫັນບໍ່? ເອົາ ບ່າວສຸກຢູ່ເຄິ່ງກາງດູ ຢູ່ກາງດົງ ເຂົາເອີ້ນວ່າກາງດົງດອກຟ້າ ທີ່ບ້ານດົງນາຄຳ. ເອີ ເຂົ້າມາອີກລະ ເຂົ້າມາ ເຂົ້າມາ. ເອີ ດຽວອ້າຍຊິຖາມ ອ້າຍຊິຖາມເດີວ່າ ຖ້າສົມມຸດ ຖ້າເຈົ້າເບິດຫ້າຄົນນີ້ມີຜົວຜູ້ດຽວ ຖ້າເຈົ້າຊິແບ່ງກັນຈັ່ງໃດ? ຮະ? ບໍ່ ແລ້ວເຈົ້າຊິແບ່ງມື້ກັນແນວໃດ? ເຈົ້າ ຄົນລະມື້. ເອົາຄົນລະມື້. ເຈົ້າຊິເອົາວັນຫຍັງ? ບໍ່ລະ ເຈົ້າຊິເອົາວັນຫຍັງ? ຮະ? ເຈົ້າຊິເອົາວັນຫຍັງ? ວັນຈັນບໍ່ ວັນຄານ? ແລ້ວແຕ່ແມ່ໃຫຍ່. ຮະ? ບອກໄດ້ໄໝ? ເອົາກ່ອນໂລດ ເອົາວັນສຸກ. ເອົາວັນສຸກ. ເອີ ເອົາ ເຈົ້າເດ ເຈົ້າຊິເອົາວັນຫຍັງ? ເອົາວັນຈັນເປັນຄົນສຳຄັນເນາະ. ເຮີ້ຍ ເອົາ ມາ ເອົາວັນຫຍັງລະ? ວັນພຸດ. ເປັນຫຍັງຈະເອົາວັນພຸດ? ມັນຈັ່ງຢຸດທີ່ເຮົາ. ເອີ ເອົາວັນຫຍັງ? ວັນທິດກໍໄດ້. ເອົາວັນທິດກໍໄດ້ເນາະ. ເອີ ເຈົ້າເດ? ເອົາວັນເສົາ. ເຈົ້າຄືບໍ່ເອົາຈັກເບິດຫ້າມື້ໂລດ? ບໍ່ ບໍ່ ປັນກັນເນາະ. ເອົາອີກສອງມື້ໃຫ້ລາວພັກຜ່ອນເນາະ. ແມ່ນ. ເອີ ເອົາ ບ່າວສຸກ ເຈົ້າຕ້ອງເອົາ ອ້າຍຊິບອກສູດເດີ ເອົາຜ້າຂາວມ້າແບ່ງເປັນຫ້ອງໄວ້ເລີຍ. ແບ່ງເປັນຫ້າຫ້ອງ ແບ່ງເປັນຫ້າຫ້ອງ ແລ້ວສົມມຸດວ່າເຈົ້າມັກເມຍຄົນໃດ ແລ້ວເຈົ້າກໍເອົາຜ້າຂາວມ້າໄປພາດໄວ້ໂລດ ໝານຜູ້ນັ້ນນັ້ນ. ອັນນີ້ເວົ້າຫຍອກເດີ ເວົ້າຫຍອກນ້ອງໆຊື່ໆ. ຖ້າສົມມຸດ ຖ້າເຈົ້າມີຜົວພ້ອມກັນເບິດຫ້າຄົນນີ້ ຜູ້ດຽວກໍເອົາຫວາ? ເອົາໃຫ້ແນ່. ເອົາ ເອົາ ບໍ່ກ້າເອົາເນາະ. ເອົາ ສຳພາດນ້ອງໆ. ໂດຍ ໂດຍ ໂດຍ. ສາວອຳມາແລ້ວບໍ່? ຍັງໄປໂຮງຮຽນຢູ່? ບໍ່ໄດ້ໄປ. ບໍ່ໄດ້ໄປຊ້ຳ. ຢູ່ວັດມີຄົນຫຼາຍບໍ່? ຫຼາຍຢູ່. ຫຼາຍຢູ່. ຜູ້ສາວຫຼາຍບໍ່? ຜູ້ສາວ. ຜູ້ສາວຫຼາຍໃຈບໍ່? ບໍ່ໄດ້ຫຼາຍໃຈ ຫຼາຍດຽວ. ບໍ່ ໂອ້ຍ ກະດຽວຊິແຕກ. ໂອ້ຍ ເນາະ. ດຽວອ້າຍຊິຖາມເພິ່ນຫ້າຄົນ ອັນນີ້ນີ້ຮູ້ແລ້ວແຫຼະ ແຕ່ວ່າຊິຖາມເພິ່ນຫ້າຄົນວ່າ ລະຫວ່າງຜູ້ບ່າວໃນບ້ານກັບຜູ້ບ່າວນອກບ້ານ ພວກນ້ອງເລືອກຜູ້ບ່າວໃນບ້ານຫຼືນອກບ້ານ? ນອກບ້ານ. ຮະ? ຄ່າດອງແພງເນາະ. ເອົາ ຈະໄດ້ຄ່າດອງແພງ. ໂອ້ຍ ຕາມສູດ ສູດອີ່ແມ່ບອກມາ ແມ່ນບໍ່? ອີ່ແມ່ບອກມາວ່າ ຖ້າເອົາຜູ້ບ່າວໃນບ້ານໄດ້ຄ່າດອງຖືກ. ເອີ ເອີ ເຂົາຮູ້ກັນເບິດແລ້ວເດ້. ຄັນເອົາຜູ້ບ່າວນອກບ້ານແລ້ວແມ່ນຄ່າດອງຊິແພງຂຶ້ນໄດ໋ ຈາກ 20 ລ້ານເປັນ 50 ລ້ານ. ຍິ້ມເປີຍໆເລີຍ. ຍິ້ມເປີຍໆເລີຍ. ຮັກກັນທີ່ໃຈ. ເອີ ຮັກກັນທີ່ໃຈ ໃຊ້ເງິນທອງ ເພິ່ນວ່າ. ຂີ້ໄຂ່ກໍບໍ່ ເອີ ແຕ່ຖ້າບໍ່ມີເງິນທອງກໍຊິກິນຫຍັງລະບາດນີ້ເນາະ. ເອີ ກິນໝີ່ ໝີ່ກໍບໍ່ມີເງິນຊື້ເດ້. ບໍ່ເປັນຫຍັງ ອ້າຍຄິດວ່າມາຢູ່ນຳພວກນ້ອງ ພວກນ້ອງເຮັດນາລ້ຽງເອງ ແມ່ນບໍ່? ກະປູກໍມີແລ້ວ ຂຸດເອົາກະປູແດງ. ຢ້ານກະປູຖີບມື. ມັນໜີບມືໃຄ ຢ່າແຕ່ມັນໜີບອີປີ. ເອົາ ມ່ວນ ແມ່ນຫຍັງໜີບອີປີ? ກັບນ້ອງ ແມ່ນຫຍັງໜີບອີປີ? ບໍ່ຮູ້ ອ້າຍກໍໄດ້ ອີປີແມ່ນຫຍັງລະ? ບໍ່ຮູ້ຄືກັນ. ບໍ່ຮູ້ຄືກັນເນາະ. ຜູ້ໃດຮູ້ບອກແມ່ ບອກມາແດ່ ເມັ້ນມາແດ່ ອີປີແມ່ນຫຍັງ? ເອີ ບ່າວສຸກ. ໂດຍ. ບ່າວສຸກ ອ້າຍຖາມແດ່ ຖ້າສົມມຸດເບິດຜູ້ສາວຫ້າຄົນນີ້ມາມັກເຈົ້າຜູ້ດຽວ ເຈົ້າຊິເຮັດແນວໃດ? ເຈົ້າຊິເລືອກແນວໃດ? ເອີ ສົມມຸດໃຫ້ເລືອກຜູ້ໜຶ່ງຫວາ ຫຼືເລືອກໝົດເລີຍ? ມີຫຼາຍຊ້ອຍໃຫ້ເລືອກ ເຈົ້າຊິເຮັດແນວໃດ? ເຈົ້າຊິຕັດສິນໃຈແນວໃດ? ໃຫ້ເລືອກຜູ້ໜຶ່ງບໍ່? ເອີ ເລືອກໃຜໃຈກໍເຈັບໂລດແລ້ວ. ເອີ ແຕ່ລະຄົນບຸກຄະລິກຕ່າງດຽວ ບຸກຄະລິກຕ່າງກັນ. ສະແດງວ່າໃນໃຈຢາກໄດ້ເບິດຫ້າແມ່ນບໍ່? ເອີ ຢາກໄດ້ເບິດຫ້າຄົນເລີຍ. ເຂົາເຈົ້າພ້ອມທີ່ຈະເອົາເຈົ້າຜູ້ດຽວໄດ້ນີ້. ແມ່ນນະ ເສັດບັດນີ້. ຕ້ອງເລືອກຄົນໜຶ່ງເນາະ ເລືອກຫຼາຍຄົນບໍ່ໄດ້ເນາະ. ໃນໃຈເດ້. ໂອ້ ຫຼາຍຄົນ ຫຼາຍຄົນເນາະ ຜູ້ສາວຢູ່ບ້ານດົງນາຄຳຫຼາຍເນາະ ຫຼາຍຜູ້ສາວນີ້. ຜູ້ສາວໂສດທັງນັ້ນເດ້ນີ້ພີ່ນ້ອງ. ໂສດ ໂສດ ໂສດເລີຍ. ໄປເອົາ ເດີພີ່ນ້ອງ ເພິ່ນກໍກຳລັງກັບ. ຂອບໃຈເດີ ຂອບໃຈຫຼາຍໆ. ຄັບ ຈັ່ງໃດກໍຢ່າລືມມາຫຼິ້ນມາທ່ຽວ ມາຫຼິ້ນມາທ່ຽວຫາສາວບ້ານດົງນາຄຳເດີ ສາວຫຼາຍໆ. ເອີ ເອີ ໄອ້ສຸກ ໂດຍ ຢຽບອັນຈັກໃຫ້ນ້ອງແດ່. ເອີ ໄດ້ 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 ເດີ ປຶບ ໂຕເດ້ ອ່ະເດ້ ໄດ້ແລ້ວເດ້. ເອົາເລີຍ ຢຽບສະຕາດໃຫ້ນ້ອງແດ່. ໂອ້ຍ ຊ້ອນທ້າຍໄປເລີຍ ຫຍັງວະ ສາວຍ່າ ສາວບັນ ຫາກະຖາມລືມ ສາວຍ່າ ສາວບັນ ສາວ ສາວໂນ ສາວໂນເນາະ ຖ້າຫາກະຖາມເມື່ອກີ້ນີ້ລືມແລ້ວ. ຂອບໃຈເດີ ຂອບໃຈສາວ. ເອີ້ນວ່າຊື່ໃດແລ້ວ ຖາມດີ ເສີຍ ສາວເສີຍກັບສາວ ໄລ ສາວເສີຍກັບສາວໄລ ເຫັນຢູ່ເນາະ ເຫັນຄອມເມັນຢູ່ໃນຮູບຢູ່ຫົວ ເຫັນຕົວເອງມັນເປັນແນວໃດ? ຜ່ານຢູ່ບໍ່? ອາຍ ຜ່ານຢູ່ເນາະ. ເອີ ເອົາ ເຮືອນຢູ່ໃສຊະລະ? ເຮືອນສາວໄລຢູ່ຫັ້ນ. ເອີ ເຮືອນສາວໄລຢູ່ໃກ້ໆນີ້. ເອີ ເຮືອນສາວເສີຍເດ້. ເດ້ ຫຼັງຂຽວໆຫວາ? ແມ່ນ. ເອີ ຄັກເນາະ ຢູ່ໃກ້ໆ ຢູ່ຫຼາຍອີ່ຫຼີເນາະ ຜູ້ສາວບ້ານເຮົາເນາະ. ຫຼາຍ ກໍບໍ່ໄດ້ໄປເຮັດວຽກ. ເອີ ແຟນໄມ່ໃຫ້ໄປ. ບໍ່ມີແຟນ ໂສດ. ອ້າວ ໂສດໝົດລະແຕ່ຄົນ. ໂສດ. ໂອ້ ໂສດ ໄປຕາມມາຫຼິ້ນເນາະ ສາວໂສດຫຼາຍ. ແມ່ນຫຍັງ? ໂອ້ ຫຼາຍອີ່ຫຼີ. ເອີ ຫຼາຍ ເພາະວ່າແບບ ແຕ່ບ້ານເຮົາແບບບໍ່ໄດ້ໄປເຮັດວຽກຫຼາຍເນາະ. ເອີ ໂດຍໆ ສາວເສີຍ ຂອບໃຈຈ້າ ຂອບໃຈຫຼາຍໆ ສາວເສີຍກັບສາວໄລ. ນີ້ ຫຼັງຈາກທີ່ວ່າອອກມາຈາກບ້ານດົງນາຄຳ ຊ່ວງແລງໆ ກະຢູ່ໃນຊ່ວງແລງພີ່ນ້ອງ ຊ່ວງແລງມື້ນີ້ກະເພິ່ນຈະມີພິທີທີ່ວ່າວຽນທຽນຢູ່ໃນວັດພີ່ນ້ອງ ຢູ່ໃນພະທາດດຳເດີພີ່ນ້ອງ ກຽມທູບກຽມທຽນ ກຽມດອກໄມ້ທີ່ວ່າໄປບູຊາຊ່ວງແລງໆ ຈັກໜ້ອຍພີ່ນ້ອງ. ກໍຄືເພິ່ນກຽມເຮັດບູຊາວຽນທຽນນັ້ນເອງ. ມີແຕ່ຖາມ ຜູ້ແຊບຜູ້ສາວເຮົາກະຫຼາຍ. ອັນນັ້ນໝູ່ເຈົ້າເບິດບໍ່ສີ່ຄົນ. ຊ່ອຍເດີ. ໂດຍ. ຄົນຫຼໍ່ ເອີຍ ຍິ້ມເດີຈຸກບານ. ເອີ ກະກຽມບູຊາເນາະ. ເດ້ ໄປຫາພັນ 30. ໂອ້ ງາມຫຼາຍ. ສາວເຊີນ ສາວເຊີນບ້ານ ບ້ານຫຍັງລະ ລືມລະ. ເອີ ລົງມາເອົາມີອະລະ ໄປເດີ ບັນຍາກາດທີ່ວ່າຢູ່ບໍລິເວນພະທາດດຳເນາະ ພະທາດດຳນີ້ກໍຈະຂາຍທູບທຽນກຽມບູຊານັ້ນເອງ. ດຽວຈັກໜ້ອຍເນາະ ຈັກໜ້ອຍເຮົາກໍເອົາດອກໄມ້ທູບທຽນຫັ້ນໄປບູຊາ ຈະເປັນນະມັດສະການບູຊາເນາະ ພະທາດດຳເທື່ອໜຶ່ງພີ່ນ້ອງ ເພາະວ່າມື້ນີ້ກໍຈະເປັນວັນສິນ ມື້ເຊົ້າກໍບໍ່ໄດ້ມາໃສ່ບາດເນາະ ໃສ່ບາດ ຂອງ ອັນນີ້ກໍຈະເປັນ ມເນາະພີ່ນ້ອງ ອາຮາມ ອາຮາມວັດນີ້. ມາເບິ່ງນຳໝູ່ກຸ່ມນີ້ນີ້. ມາວຽນທຽນຫວາ? ວຽນທຽນຫວາ? ເຮົາ ຄືເຮົາມາຕອນນີ້ປະມານຈັກໂມງເນາະ ເພິ່ນວຽນທຽນ? ປະມານ 7 ໂມງບໍ່? ມາແຕ່ບ້ານແກ້ງມື່ນ. ບ້ານແກ້ງມື່ນ ມາ ຢູ່ບ່ອນໃດແມ່ ບ້ານແກ້ງມື່ນ? ໄກຢູ່ເນາະ ໄກຢູ່. ໄກຢູ່. ປະມານ 30 ຫຼັກ. ປະມານ 30 ຫຼັກ. ຖືວ່າໄກເຕີບເນາະ ເພາະວ່າທາງມັນກະບໍ່ໄດ້ດີໝົດເນາະ ເປັນທາງແດງທາງຫຍັງແດ່ນະ. ຄືດຽວນີ້ນີ້ປະມານຈັກໂມງເນາະ ເພິ່ນວຽນທຽນ ປະມານ 7 ໂມງບໍ່ 8 ໂມງບໍ່? 7 ໂມງມາ. ອອກແຕ່ບ້ານຈັກໂມງ? ອອກແຕ່ບ້ານນະ 3 ໂມງ. 3 ໂມງ ມາແຕ່ 3 ໂມງແລງ. ມາແຕ່ 3 ໂມງ. ຮອດພີ້ຈັກໂມງແລ້ວດຽວນີ້? ດຽວນີ້ແມ່ນ 6 ໂມງບໍ່? ເກືອບ 6 ໂມງ ຍັງ 10 ນາທີນະ ຮອດ 6 ໂມງແລງ. ກະໄກເຕີບເນາະ. ເຮົາວຽນທຽນນີ້ປະມານ 8 ໂມງບໍ່ແມ່? 7 ໂມງແລງມື້ນີ້ເນາະ ກະຄືປະມານອີກຊົ່ວໂມງໜຶ່ງເນາະ ປະມານຊົ່ວໂມງໜຶ່ງ ວຽນທຽນ. ໂດຍ ໂດຍ ໂດຍ. ໂດຍ ເອີຍ. ປະມານເນາະ ປະມານ 7 ໂມງແລງພີ່ນ້ອງ ເພື່ອປະມານ 19 ໂມງແລງເພິ່ນກະວຽນທຽນ. ຫຼາຍຄົນມາບ້ານນອກແລ້ວ. ຫຼາຍເນາະ ດຽວຖ້າເບິ່ງຈັກໜ້ອຍແຮງຫຼາຍ ເພິ່ນເລີ່ມມາແລ້ວ. ຫຼາຍ ໂດຍ ບ້ານມັນຫຼາຍ ບ້ານນີ້ມັນຫຼາຍ. ໂດຍ ໂດຍ. ມີຄວາມສຸກຄວາມສະບາຍໃຈ. ມາວັດແລ້ວເຮົາແບບເຮົາມັນອັນນັ້ນເນາະ ມັນ ໂດຍ ຜູ້ໃດແບບເຮົາມາບຸນເຮັດບຸນ ມັນສະບາຍໃຈເຮົາ. ຂອບໃຈເດີແມ່ ຂອບໃຈ. ກະຄືອາຮາມເນາະແມ່ເນາະ ອາຮາມວັດບ້ານເຮົາ ວັດບ້ານດົງນາຄຳ. ໃຈເດີແມ່ ຂອບໃຈ. ດຽວມາລອງເບິ່ງທາງນີ້ກ່ອນ. ໃຊ່ພີ່ນ້ອງ ອັນນີ້ກະຄືເພິ່ນກຳລັງມາເນາະ ເພິ່ນກຳລັງມານັ້ນເອງ. ຮັລໂຫຼ. ຄືທາງທີ່ເພິ່ນກະກຳລັງ ປະຊາສຳ ປະຊາສຳ. ພີ່ນ້ອງ ຕອນນີ້ກະເວລາກະຜ່ານມາໄດ້ໜ້ອຍໜຶ່ງແລ້ວພີ່ນ້ອງ ແຕ່ວ່າຄົນເລີ່ມມາຫຼາຍຂຶ້ນ ຫຼາຍຂຶ້ນ ຫຼາຍຂຶ້ນ ຫຼາຍຂຶ້ນເລີຍພີ່ນ້ອງ. ວັດເນາະ ຢູ່ວັດແບບນີ້ເລີຍ. ຄືເພິ່ນວຽນກ່ອນ ເພາະວ່າ ດັງແລ້ວມື້ນີ້ເນາະ ຈະມາວຽນທຽນ ຢ່າພໍລຽກມັກໄມ້ຢູ່ໄດ້ ສາມເທື່ອເນາະ ສາມເທື່ອເນາະ. ມັກເວົ້າມັກຈາ. ອ້າວ ເອົາຕົວຍາດໂຍມຂອງເຮົາເດີ ກຽມເດີ ຊື້ເອົາໄດ້ ໄປບູຊາເອົາເດີ ໄປບູຊາເອົາທຽນທູບເດີ ວຽນທຽນເນາະ. 10 ປີລຳ 20 ປີລຳ ເຫັນອົງມາຢາມມັງແລ້ວເນາະ 10 ໝາກເຂົ້າ 20 ໝາກເຂົ້າ ເຫັນໜ້າເຈົ້າຄືດຽວນີ້ກໍຫຼາຍເທື່ອຢູ່ ເຫັນເນາະ. ເຫັນກໍເຫັນຕັ້ງເຫັນນັ້ນນະເນາະ. ເນາະ ເຫັນກໍເຫັນຕັ້ງເຫັນ ຢາມກໍຢາມຕັ້ງຢາມເນາະ ນັ້ນນະ. ເຂົ້າມາດົງກໍຖາມຂ່າວຫາໄໝ ເຂົ້າມາບ້ານກໍຖາມຂ່າວຫາຄົນເນາະ. ດົງອັນນີ້ມີບໍ່ໄໝ? ອ້າວ ວ່າແລ້ວບັດນີ້ ເຂົ້າມາດົງກໍຖາມຂ່າວຫາໄໝ ດົງອັນນີ້ມີບໍ່ໄໝ? ດົງອັນໃດບໍ່ມີໄໝເນາະ. ເທົ່າ ເຂົ້າມາບ້ານ ແນວນັ້ນແລ້ວ ກໍຄືກຽມເນາະ. ໄວລຸ້ນ ໄວລຸ້ນ ໄວແດກ ອັນໜຶ່ງເຂົາຂາຍເທົ່າໃດ? ອັນໜຶ່ງ ໄວຂະຍຸງ 10 ພັນ ອັນໜຶ່ງ 10 ພັນ. ແຕ່ມັນເປັນສິນຄ້າລາຄາ ພີ່ນ້ອງ ດຽວເອົາອັນໜຶ່ງ. ເຂົ້າມາຮ້ານກໍຖາມຂ່າວຫາຄົນ. ໄດ້ແລ້ວ. ເຖົ້າໃນບ້ານ ເຖົ້າຢູ່ບ້ານມີຫຼາຍມີບໍ່? ມີບໍ່ເຖົ້າຢູ່ບ້ານ ມີຄົນຢູ່ບໍ່? ຫຼືວ່າມີແຕ່ເຖົ້າເຂົາເມົາ ໃນບ້ານມີຫຼາຍບໍ່ເນາະ? ພວກເຮົາເນາະ ເປັນເຖົ້າເປັນແກ່ເນາະ ບາງ ຄົນກໍ ໂອ້ຍ ເຖົ້າເອິກຫຼາຍ ເຖົ້າໄປຂີ້ເຖົ້າລີດູແຈກ ມັນກໍບໍ່ໄດ້ທັງໝົດເດ້ເນາະ ເຖົ້າຢ້ານພາຍ ລູກຫຼານໃຫ້ຜູກຄໍຕໍ່ແຂນ ໃຫ້ເອີ້ນເໜັບເຂົ້າແຈ ເຖົ້າແມ່ງອດຕອດແລ້ວອັນນັ້ນເນາະ ເນາະ ອັນນັ້ນເພິ່ນວ່າເອີ້ນວ່າເຖົ້ານະ ເຖົ້າກໍເຖົ້າມີຫຼາຍເຖົ້າ ຫົວຂາວມີຫຼາຍຢ່າງ ເຖົ້າບໍ່ມີທາງເວົ້າ ໄປຊິຍ້ອງວ່າດີເດ້ເນາະ ຄົນເຮົານີ້ເນາະ ຄົນເຮົາກໍມີຫຼາຍ ແຕ່ເກົ່າແຕ່ກີ້ແຕ່ກ່ອນ ຫາຜົວຫາເມນີ້ ໂອ້ຍ ຫາຜູ້ດຸຜູ້ໝັ່ນໄດ້ເນາະ ດຽວນີ້ລະ ໂອ້ຍ ຜູ້ແຊຜູ້ສາວກໍມັກແຕ່ຜູ້ມັນສວຍມັນລວຍເດ້ ອັນນາ ມັກແຕ່ຜູ້ມັນສວຍມັນລວຍ ມັກແຕ່ຜູ້ຮັ່ງຜູ້ມີໄດ໋ເນາະ ອັນນີ້ວາດສະໜາເຮົາແຂ່ງກັນບໍ່ໄດ້ເດີເນາະ ວາດສະໜາຂອງເຮົາແຂ່ງກັນບໍ່ໄດ້ ເອົາໄປກັນແລ້ວ ຜູ້ພ້ອມເມພຽງເນາະ ຜູ້ພ້ອມເມພຽງ ຜູ້ໃຫ້ເປັນດຽວຕັນເດີນທາງໄປກ່ອນ ກະກຽມແລ້ວເນາະ ມີແຕ່ໄປຮຽນຊ້ອນຫຍິບແກ້ວຕາມຫຼັງ ກໍໄດ້ເປັນພື້ນຜ້າຂອງທະລົກມາສູ່ຜົມເດ້ ສູ່ພໍ່ສູ່ແມ່ ຕໍ່ພໍ່ເຖົ້າ ແລະ ແມ່ນາຍເນາະ ເຮົາກໍມີຫຼາຍຢ່າງໄດ໋ເນາະ ແຕ່ເກົ່າແຕ່ກີ້ແຕ່ກ່ອນໄດ໋ ເພິ່ນວ່າ ໂອ້ຍ ຫາຜົວລະຫາມື້ຊ້າ ມັນຈະໄປເວົ້າໄດ້ນະ. ພີ່ນ້ອງ ເພາະວ່າທີມງານຂອງເຮົາກໍຄືວ່າຟ້າວເນາະ ຟ້າວເມືອພີ່ນ້ອງ ເພາະວ່າເດີນທາງໄກ ກໍເລີຍວ່າໄດ້ວຽນຮຽນກ່ອນ ກໍໄດ້ອ້ອມສາມເທື່ອນັ້ນເອງເນາະ. ບໍ່ໄດ້ອາຍ ບໍ່ໄດ້ເກງ ນີ້ພີ່ນ້ອງ ບໍ່ໄດ້ເວົ້າກັນແນວນັ້ນແນວນີ້ ມີແຕ່ຕັ້ງໃຈ ຕັ້ງອົກຕັ້ງໃຈ ບໍ່ແມ່ນຮູບເວີຍ ບໍ່ແມ່ນຮູບເດີ ມາເອົາບຸນນະ ເອົາສິນນະ ເມື່ອຢ່າຫາຍ ຮູບບໍ່ໄດ້ ກໍບໍ່ແມ່ນຮູບ ເຈົ້າບໍ່ຮູບ ເມື່ອຫາຍໂກ ເມື່ອຄືນນີ້ ເຂົາມາຫຼິ້ນເມື່ອຄືນນີ້ ເມື່ອຫາຍໂກ ສີ່ມື້ຄືນ ບໍ່ໄດ້ຫາຍຈັກຄົນ ທີ່ດີແລ້ວ ເຫັນວ່າຜູ້ໃດບໍ່ຫາຍ ມາລະວັງເດີ ຜູ້ໃດບໍ່ຫາຍເນາະ ດີເດີ ນີ້ນະ ຄວາມຈິດຄວາມໃຈເຮົາມາເອົາບຸນ ບໍ່ໃຫ້ຫາຍ ບໍ່ໃຫ້ລູກ ບໍ່ໃຫ້ເຕົ້າ ໂອ້ຍ ຫຼ້າເອີຍ ຫຼ້າເອີຍ ໄປລູກໄປ ໂອ້ຍ ນັ້ນກໍປຶກສາໃຫ້ເບິ່ງຫາເບິ່ງນາງໃຫ້ແມ່ເນາະ ຄື ພໍ່ເຖົ້າ ຄືເຮົາອ້ອມໄປທາງໃດ ທາງຊ້າຍທາງຂວາເນາະ ພໍ່ເຖົ້າ ເຮົາອ້ອມທາງຊ້າຍຫຼືທາງຂວາ ອ້ອມໄປທາງໃດ ເຮົາຍ່າງອ້ອມທາງນີ້ຫວາ ເຫັນເຮົາຈະໄດ້ບຸນເນາະ ຈະອ້ອມທາງສາມ ຜູ້ໃດຕົກເຄື່ອງໃຫ້ພໍ່ແມ່ນະ ຕົກເຄື່ອງຢູ່ບໍ່ ເຄື່ອງພໍ່ແມ່ນະ ແທນບຸນເພິ່ນໄດ້ເດີ ມື້ຍັງນ້ອຍພໍ່ແມ່ກໍຕົກໄປເຮົາ ແລ້ວກໍຕົກທີ່ນີ້ເອງໄປນະ ຜູ້ບາງຄົນ ເຄື່ອງໃຫ້ພໍ່ແມ່ເດີ ເອົາຊັກເຄື່ອງໃຫ້ເພິ່ນ ຫ້ອງນ້ຳ ເປີດຜ້າຜ້າຫົ່ມມາແລ້ວ ງາມ ຊື້ຊີ້ນງາມໆ ຊື້ເສື້ອງາມໆ ໃຫ້ພໍ່ແມ່ເນາະ ເວລາເຮົາຖືກາໜ້າບາດຂອງເຮົາ ຈະອ້ອມແບບນີ້ສາມເທື່ອ ຈະອ້ອມແບບນີ້ສາມເທື່ອ ເຮົາແອບລູກເຮົາເນາະ ເຮົາແອບລູກເຮົາ ເຮົາແອບເຮົາເຊື່ອແມ່ ໃຫ້ລູກໄດ້ເຫັນເຮົາ ເວລາລູກໃຫຍ່ມາແລ້ວ ເປັນຜູ້ຊາຍຜູ້ສາວແລ້ວ ເຂົາກໍເອົາລູກມາຜົວ ເອົາລູກມາຜົວໄປ ກໍຮູ້ຈັກບຸນຄຸນຂອງເຮົາໄດ໋ ຮູ້ຈັກບຸນຄຸນຂອງເຮົາ ລູກຫຼານກໍໃຫ້ມາຄາລະບູຊາເຮົາ ອາຍາຕານມາຕໍ່ ພີ່ນ້ອງ ນ້ອງ ຫຼັງຈາກທີ່ວ່າເຮົາເຂົ້າໄປວຽນທຽນກ່ອນເນາະ ພີ່ນ້ອງເນາະ ກະກັບອອກມາ ກະກຳລັງໄຫວ້ພະກັນນີ້ພີ່ນ້ອງ. ພໍດີເພິ່ນກຳລັງໄຫວ້ພະພໍດີເນາະ ພີ່ນ້ອງເນາະ. ຕະຕິຍຳປິ ພຸດທັງ ສະລະນັງ ຄັດສາມິ. ທີ່ນີ້ກະບ່າວສຸກຂໍຈົບຄລິບແຕ່ສ່ຳນີ້ກ່ອນພີ່ນ້ອງ. ຂອບຄຸນທຸກທ່ານທີ່ເຂົ້າມາຮັບຊົມ ຕະຕິຍຳປິ ທຳມັງ ສະລະນັງ ຄັດສາມິ. ວ່າບ່າວສຸກໄປທາງໃດພີ່ນ້ອງ. ດຽວຄລິບນີ້ບ່າວສຸກຂໍຈົບຄລິບກ່ອນພີ່ນ້ອງ. ສະບາຍດີ. ຕະຕິຍຳປິ ສັງຄັງ ເອົາໄປເລີຍ. ນະໂມ ສາ